ສະບາຍດີ, ຂ້າພະເຈົ້າຊື່ນາງ ສອນມະນີ ໄພບຸນ, ສຶກສາຢູ່ມະຫາວິທະຍາໄລສຸພານຸວົງ, ສັງກັດຢູ່ຄະນະເສດຖະສາດ ແລະ ການທ່ອງທ່ຽວ, ສາຂາບໍລິຫານການໂຮງແຮມປີ 1 ກຸ່ມ 7. ລາຍງານກ່ຽວກັບລາຍວິຊາຄວາມຮູ້ເບື້ອງຕົ້ນກ່ຽວກັບອຸດສາຫະກຳການທ່ອງທ່ຽວ, ຫົວຂໍ້ລາຍງານແມ່ນສະຖານທີ່ວັດຊຽງທອງ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງ ເຜີຍ ແກ້ວຄຳສີ. ມື້ນີ້ພວກຂ້າພະເຈົ້າຈະມາແນະນຳສະຖານທີ່ແຫຼ່ງທ່ອງທ່ຽວວັດຊຽງທອງ ຫຼວງພະບາງ. ເຊິ່ງຈະເປັນແນວໃດນັ້ນ ເຮົາໄປຮັບຊົມພ້ອມກັນເລີຍ. ເຈົ້າ, ກ່ອນທີ່ເຮົາຈະເຂົ້າຮັບຊົມສະຖານທີ່ຕ່າງໆພາຍໃນວັດ, ເຮົາຕ້ອງໄດ້ມີການຊື້ປີ້ເຂົ້າຊົມ. ສຳລັບແຂກຕ່າງປະເທດແມ່ນ 20,000 ກີບຕໍ່ຄົນ, ສຳລັບຄົນໃນປະເທດ ຊາວຕ່າງແຂວງ ຫຼືວ່າປະຊາຊົນທົ່ວໄປ ແມ່ນການເສຍຄ່າປີ້ແມ່ນຂຶ້ນຕາມສັດທາຂອງເຮົາ. ສຳລັບນັກສຶກສາແມ່ນເຂົ້າຮັບຊົມຟຣີ. ສ່ວນອີກໂຊນນີ້ກໍແມ່ນໂຊນຂາຍເຄື່ອງຫັດຖະກຳ ຫຼື ເຄື່ອງທີ່ລະນຶກ. ໃຜທີ່ເຂົ້າມາວັດແລ້ວຈະຕ້ອງໄດ້ຊື້ເຄື່ອງທີ່ລະນຶກເປັນຂອງຝາກຂອງຕ້ອນໃຫ້ໝູ່ ຫຼືວ່າຄົນຮັກແພງ. ເຈົ້າ, ຕໍ່ໄປເຮົາມາຮັບຮູ້ປະຫວັດຂອງວັດຊຽງທອງພ້ອມໆກັນເລີຍ. ວັດຊຽງທອງສ້າງຂຶ້ນເມື່ອກາງສະຕະວັດທີ 16 ແຫ່ງຄຣິສຕະສັງກາດ ໂດຍພະເຈົ້າໄຊຍະເສດຖາທິລາດ ປີ ຄ.ສ. 1559 ຫາປີ 1560. ວັດນີ້ຕັ້ງຢູ່ແຄມຂອງ ໄກຈາກປາກຄານມາທາງໃຕ້ປະມານ 300 ແມັດ. ເປັນວັດໜຶ່ງທີ່ມີຄວາມສວຍງາມເກົ່າແກ່, ເປັນວັດທີ່ໃຫຍ່ທີ່ສຸດ ແລະ ມີຊື່ສຽງໂດ່ງດັງ, ເປັນມິ່ງຂວັນຄູ່ບ້ານຄູ່ເມືອງຂອງຊາວຫຼວງພະບາງ, ໄດ້ຮັບການອຸປະຖຳເບິ່ງແຍງຈາກເຈົ້າຊີວິດ ສີສະຫວ່າງວົງ ແລະ ສີສະຫວ່າງວັດທະນາ ເປັນພິເສດ, ໂດຍຄວາມສາອຸບາກບັ່ນເປັນປົກປັກຮັກສາບູລະນະສ້ອມແປງຂອງສາທຸໃຫຍ່ ຄຳມ້າວ ເປັນເຈົ້າອາວາດວັດໃນໄລຍະນັ້ນ. ຢູ່ໃນວັດນີ້ມີສິ່ງກໍ່ສ້າງທີ່ໃຫ້ຄຸນຄ່າທາງດ້ານປະຫວັດສາດ, ສິລະປະ ແລະ ວັດທະນະທຳ ທີ່ເປັນຮູບແບບຂອງລາວແທ້ໆ ເຊັ່ນ ພຸດທະສີມາ, ຫໍໄຕ, ຫໍໄຫວ້, ພະທາດເຈດີ, ພະພຸດທະຮູບ ແລະ ອື່ນໆ. ມີການບູລະນະໃໝ່ບາງບ່ອນ, ແຕ່ກໍຍັງມີການຮັກສາຮູບຊົງພື້ນຖານຂອງສິລະປະແບບດັ້ງເດີມ, ເຊິ່ງສະແດງໃຫ້ເຫັນຄວາມງາມແບບສະກຸນຊ່າງລາວໂດຍແທ້. ພຸດທະສີມາວັດຊຽງທອງນີ້ ໄດ້ຮັບການບູລະນະສ້ອມແປງເມື່ອປີ ຄ.ສ. 1928 ຫາປີ 1952. ຫາປີ 1960 ແລະ ພິເສດໃນປີ ຄ.ສ. 1962 ໄດ້ມີການກໍ່ສ້າງ ຫໍກອງປະກອບສິລະປະຕົກແຕ່ງທີ່ສວຍງາມ ແລະ ໄດ້ປຸກສ້າງໂຮງມ້ຽນໂກດ ພະເມນສົບຂອງເຈົ້າຊີວິດ ສີສະຫວ່າງວົງ ໃນເວລາດຽວກັນ. ພະເມນສົບ ແລະ ໂຮງເກັບມ້ຽນນີ້ ອອກແບບໂດຍເຈົ້າມະນີວົງ ຂັດຕິຍາລາດ ສິລະປະແຫ່ງຊາດ ສາຂາສະຖາປັດຕະຍະກຳສິນ ປີ 2010 ຄວັດແກະສະຫຼັກໂດຍ ເພຍຕັນ ສິລະປິນແຫ່ງຊາດ ສາຂາປະຕິມາຍະກຳສິນ ປີ 2010 ເຊິ່ງເປັນຊ່າງຫຼວງພະບາງ ປະຈຳນະຄອນຫຼວງພະບາງໃນເມື່ອກ່ອນ. ສ່ວນການບູລະນະຄັ້ງລ່າສຸດປີ ຄ.ສ. 2015 ແມ່ນບູລະນະໂຄງສ້າງຫຼັງຄາ ຕິດແກ້ວໂມເຊກ ຍອດຊຳຟ້າແບບ 17 ຜາສາດ ແລະມີໂງຫົວນາກປະດັບໄວ້ເທິງຫຼັງຄາ. ການບູລະນະໃນຄັ້ງສຸດທ້າຍນີ້ ແມ່ນໄດ້ນຳໃຊ້ວັດຖຸໃໝ່ບາງສ່ວນ, ແຕ່ກໍຍັງຮັກສາເສັ້ນສີດັ້ງເດີມຢ່າງຄົບຖ້ວນ. ປະຫວັດຫຍໍ້ຂອງວັດຊຽງທອງກໍສິ້ນສຸດລົງ. ເຈົ້າ ນີ້ກະແມ່ນໂບດ ຫຼືວ່າຫໍນາກ ບ່ອນປະທັບມ້ຽນກະດູກຂອງເຈົ້າຊີວິດລາວໃນສະໄໝກ່ອນ, ເຊິ່ງເພິ່ນມີການສິ້ນພະຊົນແລ້ວ ເພິ່ນກໍຈະເກັບກະດູກຂອງເພິ່ນປະທັບໄວ້ທີ່ນີ້. ເຈົ້າ ຜ່ານການລາຍງານຂອງພວກນ້ອງກໍສິ້ນສຸດລົງ ໃນນາມພວກນ້ອງເປັນນັກສຶກສາ ຂໍເຊີນຊວນບັນດາແຂກບັນດາທ່ານທີ່ຢູ່ທັງພາຍໃນ ແລະ ຕ່າງປະເທດ ຖ້າທີ່ເຂົ້າມາທ່ຽວຊົມເມືອງຫຼວງພະບາງ ກໍຢ່າລືມຢ່າພາດມາທ່ຽວຊົມສະຖານທີ່ວັດຊຽງທອງຂອງພວກເຮົາກັນເດີ. ຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມຄລິບຂອງພວກເຮົາ. ຜິດພາດປະການໃດກໍຂໍອະໄພດ້ວຍ.